ສະບາຍດີ, ມື້ນີ້ເຮົາຈະມາສອນເຮັດຫໍ່ສົ້ມສະໄຕຄອດເງິນເດີພີ່ນ້ອງເດີ. ຫຼັງຈາກທີ່ເຮົາເລີກຮຽນມາແລ້ວ ເຮົາກໍໄປຕະຫຼາດ ໄປຊື້ຊີ້ນໝູມາເຄິ່ງໂລ ພ້ອມດ້ວຍໜັງໝູເນາະພີ່ນ້ອງເນາະ. ວັດຖຸດິບເນາະ ມີໜັງໝູ ຊີ້ນໝູ ລ້າງໃຫ້ສະອາດຮຽບຮ້ອຍ. ຫຼັງຈາກນັ້ນເຮົາກໍມາເອົາກະທຽມເນາະ, ອັນນີ້ສ່ວນປະສົມມີກະທຽມ ມີໝາກເຜັດເດີພີ່ນ້ອງເດີ ແລ້ວກໍມີໜັງໝູເນາະ ແລ້ວມີຊີ້ນ. ນີ້ກຽມຮຽບຮ້ອຍ, ນີ້ໝາກເຜັດກໍກຽມຮຽບຮ້ອຍ. ໃຜມັກເຜັດກໍໃສ່ຫຼາຍໆກໍໄດ້ ແຕ່ຂ້າພະເຈົ້າເອງບໍ່ມັກເຜັດປານໃດເນາະ. ຫຼັງຈາກນັ້ນກໍຕົ້ມໜັງໝູພີ່ນ້ອງ, ຕົ້ມໜັງໝູໃຫ້ມັນສຸກເນາະ ຮຽບຮ້ອຍແລ້ວ ແລ້ວກໍມາຊອຍໄວ້. ຫຼັງຈາກຕົ້ມໜັງໝູແລ້ວ ກໍບໍ່ໄດ້ລໍຊ້າເນາະ ເພື່ອບໍ່ເປັນການຊັກຊ້າເສຍເວລາ ກໍຟັກຊີ້ນຖ້າເລີຍ, ຟັກແບບໝຸ່ນໆເດີພີ່ນ້ອງເດີ. ຂ້າພະເຈົ້າບໍ່ມີເຄື່ອງປັ່ນເດີ, ຖ້າຫາກວ່າໃຜມີເຄື່ອງປັ່ນກໍສາມາດເອົາໄປປັ່ນໄດ້. ນີ້ ຫຼັງຈາກນັ້ນກໍເອົາສ່ວນປະສົມຄົນເຂົ້າກັນ, ມີຊີ້ນໝູ ມີໜັງໝູ ມີໝາກເຜັດ ມີຜັກທຽມ ປຸງຕາມໃຈເລີຍເດີພີ່ນ້ອງເດີ, ມັກເຄັມມັກນົວແນວໃດປຸງເອົາເລີຍ. ນີ້ ຮູບຮ່າງມັນຈະເປັນແບບນີ້ລະພີ່ນ້ອງ, ເຮັດແບບງ່າຍໆ ສູດບ້ານເຮົາ. ຫຼັງຈາກນັ້ນກໍໃສ່ໝາກເຜັດນີ້, ໃຜມັກເຜັດກໍໃສ່ຫຼາຍກໍໄດ້ ໃສ່ເປັນໜ່ວຍກໍໄດ້ພີ່ນ້ອງເນາະ, ເອົາຕາມທີ່ມັກເດີພີ່ນ້ອງເດີ. ຫຼັງຈາກນັ້ນກໍຕັດພາບມາເລີຍພີ່ນ້ອງ, ນີ້ ສຳເລັດຮຽບຮ້ອຍແລ້ວ. ຫໍ່ສົ້ມໝູສະໄຕຄອດເງິນເດີ, ເຮັດແບບງ່າຍໆເດີພີ່ນ້ອງເດີ, ເອົາສູດໄປເຮັດໄດ້ເດີພີ່ນ້ອງເດີ, ງ່າຍໆ. ຈັ່ງໃດກໍຢ່າ ຂອບໃຈທຸກທ່ານທີ່ຊົມຄລິບຈົນຈົບເດີ, ຂອບໃຈເຈົ້າ.